ຈະມາຫຼິ້ນແທັກຣັກບີ້ແບບໃໝ່ເນາະ ເຊິ່ງເອີ້ນວ່າທີໜຶ່ງຣັກບີ້. ຢາກຮູ້ບໍ່ວ່າຫຼິ້ນແນວໃດ? ດຽວເຮົາໄປເບິ່ງນຳກັນ. ທີວັນຣັກບີ້ ເປັນການຫຼິ້ນຣັກບີ້ປະເພດໜຶ່ງທີ່ໃຊ້ສາຍແທັກແທນການຕຳ, ເຊິ່ງແຕກຕ່າງການຫຼິ້ນຕຳທີ່ບໍ່ແມ່ນການປະທະ, ເໝາະສົມກັບທຸກຄົນ, ສາມາດຫຼິ້ນຢ່າງມ່ວນຊື່ນ ແລະ ປອດໄພ. ຕໍ່ໄປແມ່ນເຮົາຈະມາຮູ້ກ່ຽວກັບອຸປະກອນການຫຼິ້ນນຳກັນ: ເສື້ອທີມ, ສົ້ງຂາສັ້ນ, ເກີບແລ່ນ, ສາຍແອວແທັກ, ໝາກບານຣັກບີ້, ໂຄນ ແລະ ອຸປະກອນປະຖົມພະຍາບານເບື້ອງຕົ້ນ. ກິລາຣັກບີ້ແທັກແມ່ນໃຜກໍສາມາດຫຼິ້ນໄດ້, ບໍ່ວ່າຈະຮູບຮ່າງເຕ້ຍ, ສູງ, ຈ່ອຍ ຫຼື ຕຸ້ຍ, ທັງເພດຍິງ ແລະ ເພດຊາຍກໍສາມາດຫຼິ້ນໄດ້, ບໍ່ຈຳກັດອາຍຸ. ເວລາຂອງການແຂ່ງຂັນຈະແບ່ງອອກເປັນສອງຕັ້ງ, ຕັ້ງລະ 7 ນາທີ, ພັກ 2 ນາທີ. ການເອົາຄະແນນ ຫຼື ການວາງທ້າຍ ແມ່ນເຮົາຈະຕ້ອງພະຍາຍາມເອົາໝາກບານໄປໄວ້ເສັ້ນທ້າຍຝ່າຍກົງກັນຂ້າມ, ໂດຍການວາງໝາກບານລົງພື້ນຢ່າງສົມບູນ, ນັ້ນເອີ້ນວ່າການເອົາຄະແນນ. ໃນເສັ້ນທ້າຍຈະແບ່ງອອກເປັນສອງບ່ອນ, ຫາກວາງກາງເສັ້ນທ້າຍຈະໄດ້ 7 ຄະແນນ ແລະ ຫາກວາງຂອບເສັ້ນທ້າຍແມ່ນຈະໄດ້ 5 ຄະແນນ. ຕໍ່ມາແມ່ນເຮົາຈະມາຮຽນຮູ້ກະຕິກາການຫຼິ້ນຣັກບີ້ທີວັນນຳກັນ. ສຳລັບທີມຕ້ານ, ເມື່ອກຳມະການເປົ່າໝາກຫວີດ, ທີມຕ້ານແມ່ນຈະຕ້ອງເຕະບານໃຫ້ທີມບຸກ ໂດຍການດຣອບ ຫຼື ບໍ່ດຣອບກໍໄດ້. ຫຼັງຈາກເຕະບານແລ້ວ, ທີມຕ້ານບໍ່ສາມາດແລ່ນຂຶ້ນກົດດັນທີມບຸກໄດ້ເລີຍ, ຈົນກວ່າທີມບຸກຈະຮັບບານ, ແລ້ວທີມຕ້ານຈຶ່ງສາມາດຂຶ້ນກົດດັນ ແລະ ດຶງສາຍແທັກໄດ້. ຫາກທີມຕ້ານສາມາດດຶງສາຍແທັກທີມບຸກໄດ້, ຜູ້ທີ່ດຶງສາຍແທັກນັ້ນຕ້ອງຈັບບ່າຜູ້ຖືກດຶງພ້ອມທັງສົ່ງສາຍແທັກ ແລະ ຕ້ອງມີໝູ່ທີມຕ້ານສອງຄົນມາຈັບບ່າຜູ້ດຶງແທັກນັ້ນດ້ວຍ. ເມື່ອທີມຕ້ານຍັງຈັບກັນສາມຄົນ, ທີມຕ້ານຈະສາມາດອອກຈາກກັນໄດ້ ກໍຕໍ່ເມື່ອທີມບຸກເອົາບານອອກ. ເສັ້ນອອບໄຊຂອງທີມຕ້ານແມ່ນຫຼັງຕີນຂອງຜູ້ຈັບບ່າຜູ້ດຶງແທັກ. ຫາກກໍລະນີຄົນຕ້ານກາຍເສັ້ນອອບໄຊ ຈະຖືເປັນລູກໂທດ ແລະ ທີມຕ້ານຕ້ອງຖອຍ 5 ແມັດ, ແລ້ວທີມບຸກສາມາດເຄຍບານຫຼິ້ນໄດ້ທັນທີ. ຣັກບີ້ທີວັນ ໃນການເຮັດສະກຳ ແລະ ໄລເອົາ, ທີມຕ້ານບໍ່ສາມາດຍັດບານໄດ້ເລີຍ, ບໍ່ວ່າຈະກໍລະນີໃດກໍຕາມ. ການຫຼິ້ນທີວັນຣັກບີ້ ຜູ້ຖືບານສາມາດເຕະບານແລ່ນໄດ້ ຫຼື ເຕະໃຫ້ຄົນໃນທີມແລ່ນຂຶ້ນເອົາບານ, ໂດຍທີ່ມີຄົນໃນທີມຕ້ອງຢູ່ຫຼັງຄົນເຕະສະເໝີ ກ່ອນທີ່ຈະແລ່ນຂຶ້ນໄປເອົາບານ. ທີມບຸກ ເມື່ອກຳມະການເປົ່າໝາກຫວີດ, ທີມຕ້ານເຕະບານໃຫ້ທີມບຸກ, ທີມບຸກຮັບບານ ແລະ ຫຼິ້ນປົກກະຕິ. ຫາກທີມບຸກຖືກດຶງສາຍແທັກ, ຈະຕ້ອງຈັບບານຫັນຫຼັງຫາທີມຕົນເອງທັນທີ. ສາມາດຈັບບານແລ່ນບໍ່ເກີນສາມກ້າວ. ເມື່ອຜູ້ດຶງສາຍແທັກຫັນຫຼັງກັບມາຫາທີມແລ້ວ, ຕ້ອງມີຜູ້ມາເອົາບານອອກ, ປຽບເໝືອນເບີ 9 ມາເອົາບານອອກໃຫ້ກັບຜູ້ທີ່ຫຼິ້ນຄົນອື່ນໃນທີມ. ຜູ້ເອົາບານອອກຈາກສະກຳ, ຜູ້ເອົາບານອອກຈາກຫຼັກ, ເອົາບານອອກຈາກໄລເອົາ ຫຼື ຜູ້ທີ່ແທັບບານ, ປຽບເໝືອນເບີ 9 ສາມາດຈັບບານແລ່ນບໍ່ເກີນສາມກ້າວ ແລະ ບໍ່ສາມາດວາງທ້າຍໄດ້ເອງ. ໃນການເຮັດສະກຳ ແລະ ໄລເອົາ, ທີມບຸກສາມາດໂຍນບານໃຫ້ທີມຕົນເອງໄດ້ເລີຍ, ບໍ່ຈຳເປັນຕ້ອງໂຍນເຂົ້າກາງ. ແລະ ນີ້ຄືການຫຼິ້ນທີວັນຣັກບີ້ ທີ່ທຸກຄົນສາມາດເຂົ້າມາຫຼິ້ນນຳພວກເຮົາໄດ້ ໂດຍບໍ່ໄດ້ເສຍຄ່າໃຊ້ຈ່າຍ ແລະ ໄດ້ສຸຂະພາບທີ່ດີອີກດ້ວຍ. ຂໍຂອບໃຈ.